ຄຳເຕືອນ, ວິດີໂອນີ້ອາດຈະມີນ້ຳຫຼາຍກວ່າເນື້ອ, ແຕ່ກໍຍັງມີເນື້ອຢູ່ໜ້ອຍໜຶ່ງ. ກະລຸນາຟັງໆ ฉัນໃຫ້ຈົບ, ແລ້ວຈະບວກຈະລົບກໍຕາມໃຈ. 大家好 ທຸກຄົນ, ມື້ນີ້ມາຢູ່ EP 2 ຫຼືວ່າມື້ທີສອງຂອງທຣິບຊຽງໃໝ່ຂອງລັດກັນແລ້ວ. ເລີ່ມຕົ້ນມື້ນີ້ລາຈະມາກິນເຂົ້າເຊົ້າຢູ່ທາງໂຮງແຮມ, ແລ້ວຫຼັງຈາກນັ້ນກະຈະຕຽມຕົວອອກໄປວັດກັນຈ້າ, ຕື່ນແຕ່ເຊົ້າມາເລີຍ. ການເດີນທາງກະເອີ້ນແກຣັບວິນຄືເກົ່າ, ເພາະວ່າລາຄາແກຣັບວິນຢູ່ນີ້ຖືກແຮງ, ແລ້ວກະຮູ້ສຶກວ່າຊຽງໃໝ່ເໝາະກັບການມາທ່ຽວຄົນດຽວເລີຍທຸກຄົນ. ເລີ່ມແລກລາຈະໄປວັດໂລກໂມລີກັນ, ແວ່ນມາໜ້ອຍໜຶ່ງກະຮອດແລ້ວ ວັດໂລກໂມລີ. ອັນນີ້ລັດມາຕາມຄຳແນະນຳຂອງໝູ່ເນາະ, ເພາະເພິ່ນວ່າຢາກມາຂໍພອນຫຍັງກະມາຂໍຢູ່ນີ້ໄດ້, ກະເລີຍວ່າໂອເຄ ເຮົາຈະມາໄຫວ້ພະແລ້ວກະຂໍພອນກັນກ່ອນຈັກໜ້ອຍ. ວັດນີ້ກະງາມດີທຸກຄົນ, ເປັນແບບສະຖາປັດຕະຍະກຳແບບລ້ານນາ, ເປັນຄ້າຍໆແບບຢູ່ຫຼວງພະບາງອະ. ຄິດວ່າສະໄໝກ່ອນແບບມັນໜ້າຈະຄ້າຍກັນ ລ້ານຊ້າງລ້ານນາ. ແຕ່ກ່ອນຈະຂໍພອນ ລັດກະຂໍຍ່າງສຳຫຼວດກ່ອນຈັກໜ້ອຍ. ລັດເຫັນຄົນເຂົາເຈົ້າມາຖວາຍຫຍັງກະບໍ່ແນ່ໃຈເນາະ, ເປັນການແບບເນັ່ງເຊືອກຂຶ້ນໄປ ເອົາຂອງຂຶ້ນໄປ. ອັນນີ້ລັດບໍ່ເຄີຍເຫັນມາກ່ອນເລີຍ ເວົ້າແທ້ທຸກຄົນ. ໃຜຮູ້ຂໍ້ມູນກ່ຽວກັບພິທີນີ້ກະເມັນມາບອກລັດກັນແດ່ເດີ. ມາ ຕອນນີ້ລັດຈະພາທຸກຄົນມາບູຊາເອົາດອກກຸຫຼາບ ເພື່ອຈະໄປໄຫວ້ພະຂໍພອນກັນຈ້າ. ທີ່ຈິງບ່ອນທີ່ເພິ່ນໃຫ້ບູຊານະ ເຮົາສາມາດເອົາເປັນໄຂ່ ຫຼື ດອກໄມ້ອື່ນກະໄດ້ເດີ. ຫຼັງຈາກໄຫວ້ພະແລ້ວ ລັດຈະພາທຸກຄົນມາເດີນສຳຫຼວດຂ້າງໃນນີ້. ຂ້າງໃນນີ້ເພິ່ນກໍຈະມີແບບຄົນມາຂໍພອນ ມາໄຫວ້ພະ ແລ້ວກະນັ່ງສະມາທິກັນຫຼາຍທຸກຄົນ. ລັດກໍຂໍເຂົ້າມາກາບພະໃຫຍ່ກ່ອນທີ່ຈະເດີນທາງໄປວັດອື່ນກັນຕໍ່. ລະຫວ່າງທີ່ຖ້າແກຣັບມາຮັບ ລັດກະຖ່າຍເອົາບັນຍາກາດຂ້າງນອກວັດມາໃຫ້ທຸກຄົນເບິ່ງ. ງາມອີ່ຫຼີທຸກຄົນ, ເປັນຟີລແບບເນີ້ຍ ສວຍງາມເລີຍ ຂ້າງນອກວັດໂລກໂມລີເນາະ ອັນນີ້ນະ. ຕອນນີ້ລັດຈະພັກເລື່ອງວັດໄວ້ກ່ອນ, ລັດຈະເດີນທາງໄປຮ້ານຄາເຟເພື່ອເຕີມຄາເຟອີນກັນຈັກໜ້ອຍຈ້າ. ວິວສວຍງາມແຮງ, ມີພູເຂົາໃນເມືອງເລີຍ. ຄວາມຕື່ນເຕັ້ນຂອງຄົນທີ່ໄດ້ມາຊຽງໃໝ່ຄັ້ງແລກກໍເປັນແບບນີ້ແຫຼະເນາະທຸກຄົນເນາະ. ຕອນນີ້ເຮົາກໍມາຮອດຮ້ານຄາເຟຂອງເຮົາກັນແລ້ວ. ນີ້ຈະ ກ່ອນເຂົ້າເພິ່ນກໍຈະໃຫ້ເບິ່ງເມນູວ່າເຮົາຢາກກິນຫຍັງ, ເຮົາກໍເບິ່ງໄວ້ກ່ອນ. ແຕ່ວ່າລັດກໍເປີດໆຢ່າງຊັ້ນແຫຼະ, ແຕ່ວ່າທີ່ຈິງອາດຈະກິນມັດສະເນາະ. ກ່ອນອື່ນກໍຕ້ອງຈ່າຍຄ່າເຂົ້າ 80 ບາດກັນກ່ອນຈ້າ. ມີຄ່າເຂົ້າ 80 ບາດ ເຮົາສາມາດໄປແລກຊື້ເຄື່ອງດື່ມໄດ້ເດີທຸກຄົນ. ຄາເຟນີ້ແມ່ນລັດເຫັນໃນຣີວິວເນາະ, ກໍເລີຍມາຕາມຣີວິວ. ແຕ່ເຫັນຄັ້ງແລກກໍຖືວ່າງາມນະ, ບັນຍາກາດດີເລີຍແຫຼະ, ພະນັກງານກໍຫຼາຍ, ລູກຄ້າກໍຫຼາຍຫຼາຍ. ດຽວລັດຈະນັ່ງໂຊນບາເນາະ, ເພາະວ່າຢາກເບິ່ງເຂົາເຈົ້າຊົງມັດສະ. ດຽວຈະຂໍອໍເດີເມນູກັນກ່ອນ, ລັດເລັງໄວ້ແລ້ວແຫຼະວ່າຈະກິນເປັນເມນູມັດສະ. ເລີ່ມແລກພະນັກງານກໍຈະເສີບນ້ຳອຸ່ນມາໃຫ້ເຮົາແບບນີ້ເນາະ, ເປັນຊາເນາະ, ກະດີເນາະ, ເປັນເວລຄັມດຣິງຫັ້ນແຫຼະ. ແລ້ວກະເຮົາກະຖ້າເຄື່ອງດື່ມຂອງເຮົາ. ອັນນີ້ຄືເມນູທີ່ລັດຢາກກິນແຮງທຸກຄົນ, ແບບພໍໄດ້ກິນເຂົ້າໄປແລ້ວກະແຊບອີ່ຫຼີທຸກຄົນ, ກະເລີຍສັ່ງມາອີກເມນູໜຶ່ງ ກະເປັນພຽວມັດສະນ້ຳມະພ້າວຈ້າ, ເບິ້ນສອງເລີຍ. ກິນມັດສະໄປສອງແກ້ວແບບນີ້ ຕອນແລງຈັກຊິນອນຫຼັບຫຼືບໍ່ເນາະ. ແລ້ວກະນັ່ງເບິ່ງເຂົາເຈົ້າຊົງຊາຊົງມັດສະກັນຈ້າເນີ້ຍ. ເປັນໂຊນນີ້ໂອເພິນໃຫ້ເບິ່ງເລີຍ. ກ່ອນຈະຍ້າຍໄປກິນເຂົ້າສວຍ ລັດກະອອກມາຖ່າຍວິວຂ້າງນອກຮ້ານເນາະ, ຄືຮ້ານເພິ່ນນະໃຫຍ່ແຮງທຸກຄົນ, ຟີລຮ້ານແບບຄາເຟຍີ່ປຸ່ນຍີ່ປຸ່ນນະ ງາມຫຼາຍທຸກຄົນ. ແຕ່ວ່າຂໍແອບຕິພະນັກງານນິດໜຶ່ງເນາະ, ຖ້າເຂົາເຈົ້າມີແບບເຊີວິດມາຍຫຼາຍກວ່ານີ້ກໍຈະດີກວ່ານີ້ນະທຸກຄົນນະ. ຄືເອົາທີ່ຈິງກໍບໍ່ໄດ້ເລື່ອງມາກດອກ, ເຄື່ອງດື່ມນະແຊບ, ແຕ່ວ່າແບບພະນັກງານຄິດເງິນຢູ່ເຄົາເຕີນະ ກໍແບບບໍ່ຄ່ອຍໂປຣເຟສຊັນນອລປານໃດ, ແຕ່ກໍຢ່າເທາະ ເຮົາມາແຄ່ເທື່ອດຽວ ນານໆທີ. ຕອນນີ້ລັດອອກມາຈາກຄາເຟແລ້ວ ຈະຍ່າງຕາມແມັບໄປຮ້ານເຂົ້າສວຍຂອງເຮົາ. ແມັບບອກວ່າໃກ້ຄາເຟ ແລ້ວກໍຍ່າງໄປໄດ້ ກໍເລີຍໂອເຄ ฉัນຈະຕາມແມັບໄປ, ລັດເລາະຕາມບ້ານຄົນນີ້ແຫຼະຈ້າ. ຍ່າງຕອນເວັນບໍ່ເປັນຫຍັງ ຄົນພຸ່ງຜ່ານຫຼາຍຢູ່, ແຕ່ຍ່າງກາງຄືນໜ້າຈະບໍ່ກ້າຍ່າງເນາະທຸກຄົນ. ຍ່າງມາແປັບດຽວກໍຮອດແລ້ວຈ້າ ຮ້ານເຂົ້າສວຍເຮົາ ຊື່ຮ້ານເຖິງຊຽງໃໝ່ເດີ. ເໝືອນເດີມ ຮ້ານນີ້ເຮົາກໍມາຕາມຣີວິວຈ້າ, ກໍຄືແບບເບິ່ງຣີວິວທຸກຮ້ານໃນທຣິບນີ້ ກໍຄືມາຕາມຣີວິວເບິດເລີຍ. ແຕ່ວ່າແບບຂອງກິນກໍໜ້າຈະແຊບຢູ່ນະທຸກຄົນເນາະ, ເບິ່ງຈາກເມນູນະ ເປັນເມນູອາຫານເໜືອໆນະ. ທີ່ຈິງລັດມີເມນູໃນໃຈທີ່ເລັງມາໄວ້ແຕ່ເຮືອນແລ້ວເນາະ, ກໍຄືຢາກກິນອ່ອງມັນປູກັບແກງຜັກຫວານໃສ່ໄຂ່ມົດແດງ, ແຕ່ວ່າລັດກໍສັ່ງມາປະມານນີ້. ອັນນີ້ຄືໝົກສະໝອງໝູ, ກິນຕັ້ງແຕ່ຕອນຍັງນ້ອຍ, ໃຫຍ່ມາກໍບໍ່ຄ່ອຍໄດ້ກິນ, ກໍເລີຍວ່າສັ່ງມາກິນ. ແລ້ວກໍມີນ້ຳພິກໜຸ່ມມາກັບແຄບໝູຜັກ, ແລ້ວກໍນີ້ໄຮໄລຂອງເຮົາກໍຄືແກງຜັກຫວານໃສ່ໄຂ່ມົດແດງ ແລ້ວກໍອ່ອງມັນປູຈ້າ. ມາໆ ທຸກຄົນກິນເຂົ້ານຳກັນນີ້ຈ້າ, ເຂົ້າໜຽວຈ້ຳ ແລ້ວກໍຄຸຍແບບຈີ່ກະປູ ແບບຄວາມມັນຄວາມອະໄລໃດໆ. ລົດຊາດຖືວ່າໃຊ້ໄດ້ເລີຍນະ, ມັກໆ. ອັນຂໍ້ເສຍຂອງການມາທ່ຽວຄົນດຽວກໍຄືແບບຢາກກິນຫຼາຍໆເມນູ ແຕ່ສັ່ງຫຼາຍບໍ່ໄດ້ ເພາະວ່າກິນບໍ່ເບິດໄງທຸກຄົນ. ອັນນີ້ກໍມີຂໍ້ເສຍຢູ່ນະ, ເຖິງວ່າຈະແບບມັກໄປທ່ຽວຄົນດຽວໃດໆກໍຕາມ. ຮ້ານນີ້ກໍຖືວ່າແຊບຫຼາຍ, ດຽວມາຊຽງໃໝ່ຄັ້ງໜ້າກັບມາຕຳແນ່ນອນຈ້າ, ເພາະວ່າມີແພລນຈະມາຊຽງໃໝ່ອີກຢູ່ນະ. ຫຼັງຈາກກິນເຂົ້າທ່ຽງແລ້ວ ຕໍ່ໄປລາຈະໄປວັດກັນຈ້າ. ເໝືອນເດີມ ເຮົາຈະແວ່ນມາວັດເຈດີຫຼວງຈ້າ ເປັນແບບຄູ່ບ້ານຄູ່ເມືອງ ເປັນສູນກາງຂອງອານາຈັກລ້ານນາເລີຍນະ ທີ່ແບບສ້າງຂຶ້ນໃນຕັ້ງແຕ່ສະໄໝລັດຊະການທີ 7 ນະທຸກຄົນ. ແລະຕາມປະຫວັດທີ່ລັດໄດ້ໄປອ່ານມານະ ວັດເຈດີຫຼວງເຄີຍເປັນທີ່ປະດິດສະຖານຂອງພະແກ້ວມໍລະກົດ ສະໄໝພະຍາແກ້ວເລີຍນະທຸກຄົນ. ຕອນນີ້ລັດເຂົ້າມາຂ້າງໃນແລ້ວ ລັດກໍຈະທຳບຸນ ທຳບຸນແລ້ວກໍຈະໄຫວ້ພະ ເພາະວ່າທາງໃນນີ້ນະ ເປັນແບບກວ້າງແຮງ ແລ້ວກໍງາມແຮງ ຄ້າຍໆວັດໜຶ່ງຢູ່ຫຼວງພະບາງນະທຸກຄົນ. ລັດຄິດອອກແລ້ວ ບ່ອນທີ່ລັດເຄີຍໄປມາກໍຄືວັດຊຽງທອງນະ ຄ້າຍໆກັນທາງໃນນະ. ຄົນມາໄຫວ້ພະຂໍພອນ ບໍລິຈາກເງິນທຳບຸນ ແລ້ວກໍມານັ່ງສະມາທິຢູ່ຂ້າງໃນທຸກຄົນ. ດຽວລັດຈະທຳບຸນຈັກເລັກຈັກນ້ອຍ ແລ້ວກໍອອກໄປສຳຫຼວດສະຖາປັດຕະຍະກຳດ້ານນອກກັນຈ້າ. ຝົນຈະຕົກແລ້ວ. ສະພາບອາກາດຢູ່ຊຽງໃໝ່ກໍຄືແບບແປກແຮງທຸກຄົນ ດຽວຮ້ອນ ດຽວແດດ ດຽວຝົນຕົກນະ ແປປວນກັນ. ອັນນີ້ຄືທາງນອກຂອງວັດເຈດີຫຼວງ ກໍຄືແບບສວຍສົດງົດງາມນະ ເປັນຄັ້ງແລກຂອງລັດ ລັດກໍຮູ້ສຶກວ່າແບບ ເຂົາສ້າງໄດ້ດີ ແລ້ວກະບູລະນະໄດ້ດີເລີຍແຫຼະ. ເຮົາກະຖ່າຍຮູບຖ່າຍວິດີໂອກັນໄປກຣຸບໆນະ ຄືອອກມາສຳຫຼວດດ້ານນອກ ແບບບໍລິເວນດ້ານນອກ ກໍຮູ້ສຶກວ່າກວ້າງແຮງທຸກຄົນ ແລ້ວແບບຍ່າງຖ່າຍຮູບຖ່າຍຫຍັງກໍຄືວ່າງາມໄປເບິດທຸກບ່ອນເລີຍເນາະ ສະຖາປັດຕະຍະກຳເພິ່ນງາມອີ່ຫຼີນະທຸກຄົນນີ້. ຟີລແບບລ້ານນາລ້ານຊ້າງຈະຄ້າຍໆກັນ ລັດມີຄວາມຮູ້ສຶກວ່າປະມານນີ້ເນາະ. ດຽວລັດຈະໃຊ້ເວລາຢູ່ໝ່ອງນີ້ຈັກໜ້ອຍໜຶ່ງ ແລ້ວຫຼັງຈາກນັ້ນລັດຈະຍ່າງຕາມແມັບໄປວັດພະສິງກັນຈ້າ. ກ່ອນຈະໄປວັດພະສິງ ລັດອອກມາຂ້າງນອກກະເຫັນວັດໃກ້ໆເນາະ ເປັນວັດພັນເຕົາ. ອັນນີ້ບໍ່ໄດ້ຢູ່ໃນລິສຂອງລັດ ແຕ່ວ່າລັດກະຂໍເຂົ້າມາເບິ່ງຈັກໜ້ອຍໜຶ່ງ. ອັນນີ້ກະງາມຄືກັນນະທຸກຄົນ ເຫັນຫຼາຍຄົນ ໂດຍສະເພາະຊາວຕ່າງຊາດກະມາຖ່າຍຮູບກັນຫຼາຍຢູ່ນະ. ອັນນີ້ຄືລັດສຳຫຼວດແຄ່ດ້ານນອກ ບໍ່ໄດ້ເຂົ້າໄປຂ້າງໃນສິມ ໜ້າຈະເອີ້ນຖືກເນາະວ່າສິມ. ດຽວ ເພາະວ່າລັດຕ້ອງໄປຕາມເປົ້າຂອງລັດ ເປັນລິສຂອງເຮົາ ກໍຄືເຮົາຈະໄປວັດພະສິງນັ້ນເອງ ກໍຄືຍ່າງໄປຕາມແມັບເໝືອນເດີມຈ້າ. ບ້ານເມືອງເພິ່ນກະຟີລຄືຫຼວງພະບາງນະທຸກຄົນ. ການມາທ່ຽວຊຽງໃໝ່ຄັ້ງນີ້ ແບບເຮັດໃຫ້ລັດຄິດຕອນໄປຫຼວງພະບາງອະ ຄວາມຕື່ນເຕັ້ນ ຄວາມຮູ້ສຶກຄ້າຍກັນເລີຍຈ້າ. ຕອນນີ້ລັດຍ່າງມາຮອດວັດພະສິງແລ້ວ. ວັດພະສິງກໍຖືວ່າເປັນພະອາຮາມຫຼວງຊັ້ນເອກເນາະ ເປັນວັດທີ່ມີຄວາມສຳຄັນຂອງເມືອງຊຽງໃໝ່ ແລະ ອານາຈັກລ້ານນາເນາະທຸກຄົນ. ເພາະວ່າເປັນບ່ອນປະດິດສະຖານພະສິງ ເຊິ່ງເປັນພະພຸດທະຮູບທີ່ເກົ່າແກ່ ແລະ ສັກສິດຂອງເມືອງຊຽງໃໝ່ນັ້ນເອງ. ບັນຍາກາດພາຍໃນກໍຖືວ່າງຽບສະຫງົບດີ, ຄົນກໍບໍ່ຫຼາຍປານໃດ ຫຼືວ່າເປັນນຳຍ້ອນວ່າຝົນໃກ້ຈະຕົກ ແລ້ວກໍມັນເປັນຍາມແລງແດ່ຕິບໍທຸກຄົນ. ແຕ່ວ່າລັດກໍຍັງເຫັນນັກທ່ອງທ່ຽວບາງຄົນກໍໃສ່ຊຸດໄທ ຫຼືວ່າຊຸດລ້ານນາມາຖ່າຍຮູບຖ່າຍຄອນເທັນກັນຢູ່. ລັດກໍໃຊ້ເວລາບໍ່ດົນຢູ່ວັດພະສິງ ແລະ ລັດກໍເອີ້ນແກຣັບວິນມາຈ້າ ເພາະຝົນໃກ້ຈະຕົກແລ້ວ. ມື້ນີ້ມີຢ່າງໜຶ່ງທີ່ບໍ່ເປັນໄປຕາມແຜນ ກໍຄືວ່າຈະໄປສວນ ອບຈ ກໍບໍ່ໄດ້ໄປ ເພາະວ່າຝົນຈະຕົກແລ້ວມັນຄ່ຳກ່ອນ ກໍເລີຍວ່າຈະໄປຫາຫຍັງກິນທີ່ກາດມະນີກໍແລ້ວກັນ. ແວ່ນລົດມາແປັບໜຶ່ງກໍຮອດກາດມະນີແລ້ວ, ດຽວລັດຈະຂໍກິນເຂົ້າແລງຢູ່ໝ່ອງນີ້ທຸກຄົນ. ດຽວຈະຫາເລາະເບິ່ງແນວກິນຢູ່ນີ້, ແຕ່ສຸດທ້າຍກໍມາຈົບທີ່ເມນູເສັ້ນຈ້າ. ລັດກິນເປັນຂະໜົມຈີນນ້ຳງຽວ ຮ້ານນີ້ເລີຍ, ລາຄາດີແຮງ. ທີ່ຈິງໃນໃຈກໍຢາກກິນເມນູສົ້ມຕຳ, ຢາກກິນຕຳບັກຫຸ່ງແຊບໆຫັ້ນແຫຼະ, ແຕ່ວ່າຕອນແລງຢ້ານເຈັບທ້ອງ ກໍເລີຍວ່າຢ່າຊະ, ກໍເລີຍໄປຊື້ໝາກໄມ້ເມືອໄວ້ກິນຢູ່ໂຮງແຮມເນາະ, ຊື້ເປັນໝາກໂມ. ຕອນນີ້ກໍຖ້າແກຣັບວິນມາຮັບກັບໂຮງແຮມຈ້າ. ຮັລໂຫຼທຸກຄົນ, ຕອນນີ້ຂໍນັ່ງພັກຜ່ອນກ່ອນຈັກໜ້ອຍ. ຫາກໍກິນເຂົ້າຢູ່ກາດມະນີມາເນາະ, ກິນເປັນຂະໜົມຈີນນ້ຳງຽວ. ຄືມື້ນີ້ຄືແຜນປ່ຽນໄປຈົນເບິດເນາະ, ແຕ່ວ່າດີທີ່ເກັບ ສຽງຍົນ ສຽງເຄື່ອງບິນ, ດີທີ່ເກັບວັດຕ່າງໆໄດ້ເນາະ, ຄົບທຸກວັດທີ່ຢາກໄປ, ແຕ່ຍັງປະຕູທ່າແພທີ່ຍັງເກັບບໍ່ໄດ້ ແລ້ວກໍສວນ ອບຈ ຊຽງໃໝ່ ແລ້ວກໍດອຍສຸເທບ. ຄືຝົນມາ ມັນເຮັດໃຫ້ທຸກຢ່າງປ່ຽນໄປເບິດເລີຍ, ຄືບໍ່ທັນຫຍັງເລີຍ. ກໍເລີຍວ່າ ນັ້ນແຫຼະ ຍ້ອນສະພາບອາກາດອະ ເປັນລະດູຝົນແດ່ກໍບໍ່ຕິເນາະ. ແລ້ວເຮົາເບິ່ງພະຍາກອນອາກາດ ຄືມື້ອື່ນກໍຝົນຈະຕົກ ມີໂອກາດອີກສູງທີ່ພາຍຸຈະເຂົ້າອະ. ເບິ່ງພະຍາກອນອາກາດ ກໍເລີຍວ່າ ຈັກຊິໄດ້ໄປຕາມທີ່ຄິດໄວ້ບໍ່. ຖ້າມື້ອື່ນບິນກັບແມ່ນ 3 ໂມງເນາະ, ກໍຄືຕ້ອງເຊັກເອົາໂຮງແຮມກ່ອນທ່ຽງ. ແຕ່ວ່າຕອນເຊົ້າໆ ມື້ອື່ນຈະລຸກເຊົ້າເລີຍແຫຼະ ຈະໄປຕະຫຼາດຈີນຢູນານ ແລ້ວກະປະຕູທ່າແພ ສວນ ອບຈ ສາມຢ່າງນີ້ຄືຕ້ອງໄປໃຫ້ໄດ້ມື້ອື່ນເຊົ້າ. ສ່ວນດອຍສຸເທບນະ ຄິດເບິ່ງອີກເທື່ອໜຶ່ງກ່ອນ ຖ້າເວລາທັນກໍຈະໄປ ເພື່ອໄປເພື່ອລົງມັນໜ້າຈະດົນ ກໍເລີຍວ່າຖ້າບໍ່ທັນກະບໍ່ເປັນຫຍັງ. ສະພາບຕອນໄປກັບຕອນມາຊ່າງແຕກຕ່າງກັນເຫຼືອເກີນ. ດຽວຈັກໜ້ອຍຈະໄປອາບນ້ຳສະຜົມ ແລ້ວກໍຕຽມນອນ ເພາະມື້ອື່ນຕ້ອງຕື່ນແຕ່ເຊົ້າ ຕ້ອງທຳເວລາ. ກໍມື້ນີ້ກໍເປັນນຳຕົວເອງໄປເສຍເວລາຢູ່ຄາເຟແດ່ເນາະ ຄືແບບນັ່ງເຂົາເຈົ້າເບິ່ງເຂົາເຈົ້າຊົງມັດຊາດຈົນເພີນເລີຍ ກໍເລີຍແບບເລີຍເວລາ ແລ້ວກໍແບບນັ້ນແຫຼະ ໄປເສຍເວລານຳກັນກິນເຂົ້າທ່ຽງອີ່ຫຍັງແດ່. ຄົນດຽວກິນສັ່ງມາຫຼາຍເມນູກໍບໍ່ໄດ້ ກໍແບບຂະໜາດສັ່ງສ່ຳນັ້ນກໍຍັງກິນບໍ່ເບິດຫັ້ນນະທຸກຄົນ. ດຽວເຈີກັນມື້ອື່ນເດີ ດຽວຈະພາໄປຕະຫຼາດຈີນຢູນານແຕ່ເຊົ້າເລີຍແຫຼະ. ເຈີກັນນະຈ້າ.